ອໍ ທຸກຄົນ ເບິ່ງທຸກຄົນ ທາງກໍຍັງຍາກໜ້ອຍໜຶ່ງທຸກຄົນເອີຍ ຊ່ວງໄລຍະນີ້ກໍໄດ້ ກໍແນວທາງແຖວຊົນນະບົດທຸກຄົນເອີຍ ພາບປີກພາບສັ້ນ ຂໍໂທດຂໍອະໄພທຸກຄົນ. ກາບທັກທາຍສະບາຍດີ ແລະ ສະຫວັດດີພີ່ໆນ້ອງໆ ທີ່ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍຊິພາທຸກຄົນໄປຊົມບັນຍາກາດຕາມສາຍທາງທຸກຄົນເດີ ຊິໄປກົກຍາງທຸກຄົນເດີ ຊື້ເຄື່ອງອຸປະກອນມາໃສ່ນ້ຳທຸກຄົນເດີ ເພາະວ່າຊ່ວງນີ້ກະນ້ຳກະຂາດເຂີນກະຫຼາຍວັນແລ້ວທຸກຄົນເດີ. ຄືມື້ນີ້ກະຊິພາທຸກຄົນໄປຊື້ອຸປະກອນໃຫ້ໄດ້ໃຊ້ນ້ຳທຸກຄົນເດີ ໄດ້ອາທິດປາຍແລ້ວບໍ່ໄດ້ໃຊ້ທຸກຄົນເດີ. ເອົາ ກໍຊົມກັນ ຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ຜິດພາດປະການໃດ ຂໍໂທດຂໍອະໄພ ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນ ທີ່ທຸກຄົນໃຫ້ກຳລັງໃຈທຸກຄົນເດີ. ແລະກະຊ່ວງປີໃໝ່ນີ້ກະຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງແຂງແຮງເດີທຸກຄົນເດີ. ຮອດແລ້ວກໍໄປທຸກຄົນເດີ ຕິດຕາມໄປນຳກັນທຸກຄົນເດີ. ໄປທຸກຄົນບາດນີ້. ທາງກໍຍັງຍາກໜ້ອຍໜຶ່ງທຸກຄົນເອີຍ ຊ່ວງໄລຍະນີ້ກໍໄດ້ ກໍແນວທາງແຖວຊົນນະບົດທຸກຄົນເອີຍ ພາບປີກພາບສັ້ນ ຂໍໂທດຂໍອະໄພທຸກຄົນ. ບ້ານກໍວ່າງແລ້ວທຸກຄົນເອີຍ. ຮອດກະວ່າງແລ້ວ ຮອດກະວ່າງແລ້ວທຸກຄົນ ຖືວ່າຮອດທາງໃຫຍ່ແລ້ວບາດນີ້ທຸກຄົນເອີຍ ທາງຫຼວງລະ. ຊິງບາດນີ້ ຖືວ່າໄປຊື້ອັນອຸປະກອນການເຮັດນ້ຳໆນີ້ກະ ຖືຍັງບໍ່ທັນໄດ້ແລ້ວທຸກຄົນເອີຍ. ຊື້ຢູ່ນີ້ແຫຼະ ຍັງຊິໄປຕາແຂກອີກທຸກຄົນເອີຍ ແຕ່ວ່າຄລິບໜ້າທຸກຄົນເອີຍ ປະມານນີ້ແຫຼະ. ຄລິບນີ້ແຫຼະອາດຈະໄປເອົາຢູ່ແຖວໃກ້ນີ້ແຫຼະທຸກຄົນເອີຍ. ກໍບໍ່ເປັນຫຍັງຫຼາຍດອກ ມາຖ່າຍພາບບັນຍາກາດໃຫ້ທຸກຄົນໄດ້ເຫັນວ່າບ້ານ ສະພາບອາກາດໃນຊ່ວງໄລຍະນີ້ມັນເປັນຈັ່ງໃດ. ກໍຄືເຫັນແລ້ວທຸກຄົນເອີຍ ແດດ. ອັນນີ້ຖືວ່າເປັນບ້ານນ້າສາວທຸກຄົນເອີຍ. ກ້ຈະເຖິງແລ້ວທຸກຄົນ ໃນບາດນີ້ ໃກ້ຈະເຖິງຈຸດໝາຍແລ້ວ. ຕະຫຼາດບ້ານທົ່ງກົວ ເຖິງແລ້ວທຸກຄົນ ເຖິງແລ້ວ ເຖິງແລ້ວ ເຖິງຕະຫຼາດບ້ານທົ່ງກວ້າງບາດເປັນທີ່ລຽບຮ້ອຍ. ມີແຕ່ຫາຊື້ອຸປະກອນກ່ອນບາດນີ້ທຸກຄົນເອີຍ. ອັນນັ້ນນະ ນີ້ມື້ລະ ນີ້ເຊຍມື້ລະບໍ່? ມາຫຍັງນີ້? ມາຊື້ເຄື່ອງຊື້ຂອງນີ້ແຫຼະ. ໄປທາງໃດດຽວນີ້? ໄປສົງການບໍ່? ບໍ່ ໄປລະ ຖ້າຢູ່ດຽວນີ້ ບໍ່. ອ້າວ ກໍໄປແລ້ວແຫຼະ ຊິຕູມີເວະມື້ນີ້ຫາ ແປງນ້ຳມື້ນີ້ຫາ ນ້ຳບ້ານຊິຕູບໍ່ມີກິນດຽວນີ້. ຕະຫຼາດບ້ານທົ່ງກວ້າງທຸກຄົນເອີຍ ປະມານນີ້ລະ. ຍັງລົດເພບໍ່ນີ້? ໂສ້ຂາດເນາະ ສາຍໄຟແລນຂາດ ເອົາມາຫານລະ. ເອົາຕົວໃຫຍ່ບໍ່ ຫຼືເອົາຕົວກາງ? ຕົວນີ້ແຫຼະ ມັນພໍດີກັບທໍ່ນະ ພໍດີບໍ່? ຜ່າກະລຸກເອົານະ. ເອີ ເອົານັ້ນແຫຼະ ຜ່າກາງ. ເອີ ເອົານ້ອຍມັນບໍ່ໄດ້ໄດ໋ ເອົານ້ອຍເຮົາກໍມີເດ້. ເອົາ ມັນມີລື່ນອັນນີ້ນະ ມັນມີລື່ນນີ້ໄດ໋ ໄປເບິ່ງນີ້ເນາະ ໄປ ຫານີ້ເດີ ເດີເນາະ ສ່ຳດຽວ. 85,000 ພຸ້ນ. 85 ຈຳເປັນແລ້ວ. 80 ເນາະ ນີ້ແຫຼະ. ກໍມາຊື້ອັນນີ້ລະທຸກຄົນເອີຍ ມືເຮັດອຸປະກອນຕົກແຕ່ງນ້ຳ ທຸກຄົນເອີຍ ກໍບໍ່ມີຫຍັງຫຼາຍດອກ. ກໍຈະໄດ້ຖືມືແລ້ວບາດນີ້ ຕາມເບິ່ງໄດ໋ ຊິໄດ້ເບະລະ. ບາດນີ້ມາຊື້ເຂົ້າງໍ ອັນນີ້ຫວາ? ເອີ ເອົາຈັ່ງນັ້ນຫວາ ເອົາໃສ່ຂອງພໍ່ຫຼາມຫັ້ນຫວານີ້. ເອີ ຜູ້ບວກຄໍເຂົ້າໄປ. ເອົາເທົ່າຂອງສອງອັນກໍໄດ້. ໂອ້ຍ ນາງກໍໄດ້ໃຊ້ນີ້ໄດ໋. ໄດ້ໃຊ້ບໍ່? ເອົາ ສາມຂາມັນໃຊ້ໄປທຸກເລື່ອງ. ເອົາ ລາວໄປທໍ່ນ້ອຍຊະ. ອັນນີ້ໄດ້ຂອງ ອັນນີ້ໄດ້ບໍ່ເອົາ. ອັນໃດ? ຊື້ມາໃຊ້ໃຊ່ໄໝນະ? ເອີ ເອົາໂລດລະ. ໃນໂຮງຮຽນ. ເອີ ຊື້ໂລດ. ໂອ້ຍ ໂຕໄປເຮັດວຽກຢູ່ໄທກັນ ມັນຮູ້ຈັກມາແຕ່ໄທຢູ່. ໄປເທີ່ยวໄທຫຍັງໂທ. ອໍ ທຸກຄົນ ເບິ່ງທຸກຄົນ ໂອ້ ຮ້ອນທຸກຄົນເອີຍ ຮ້ອນຫຼາຍ ຮ້ອນອົບເອົ້າໃນຊ່ວງນີ້ ຝົນບໍ່ຕົກ ທັງຮ້ອນທັງຄວັນ. ມັນລະ ຫາເບິ່ງເອົາໃໝ່. ໂຕອັນນັ້ນກໍ 60 ນັ້ນກໍ 80. ຖືວ່າຄົບເດີທຸກຄົນເດີ ກໍປະມານນີ້ໄດ໋ ຊື້ເຄື່ອງອຸປະກອນກໍໄດ້. ຖືວ່າຄລິບນີ້ກໍມາສ່ຳນີ້ກໍຊິໄດ້ຈົບແລ້ວທຸກຄົນເດີ ຖ້າຊົມແລ້ວກໍຢ່າລືມທຸກຄົນຮັກແພງກັນ ເຈົ້າຢ່າຖິ້ມຢ່າປະຢ່າໄດ້ ຢ່າໄດ້ທຸກຄົນເດີ. ເຈີກັນຄລິບໜ້າທຸກຄົນເດີ.